ປັນຫຍັງຄົນລາວເຖິງບໍ່ເຂົ້າໄປທຳງານຢູ່ໃນເມືອງຫຼວງຂອງປະເທດລາວ? ເປັນຫຍັງຄືແບບວ່າຂ້າມມາຫາເງິນຢູ່ໄທແບບຊີ້ນະເນາະ? ມີພີ່ຄົນໄທຄົນໜຶ່ງທີ່ເພິ່ນຖາມເຮົາພີ່ນ້ອງ. ສະບາຍດີພໍ່ແມ່ພີ່ນ້ອງ, ສະຫວັດດີພໍ່ແມ່ພີ່ນ້ອງທາງຝັ່ງໄທນຳຄັບຜົມ. ມື້ນີ້ກໍມາພໍ້ກັນກັບບັນຍາກາດຄືເກົ່າພີ່ນ້ອງ. ມື້ນີ້ເຮົາກໍຢູ່ທີ່ບ່ອນເກົ່າເຮົາແຫຼະເນາະ, ແບບວ່າມາແບບຕາກແອທຳມະຊາດພີ່ນ້ອງ. ມີພີ່ຄົນໄທຄົນໜຶ່ງທີ່ເພິ່ນຄອມເມັນມາຖາມເຮົາວ່າ ເປັນຫຍັງຄົນລາວເຖິງແບບວ່າບໍ່ເຂົ້າໄປທຳງານຢູ່ໃນເມືອງຫຼວງຂອງປະເທດລາວນະ? ເປັນຫຍັງຄືຂ້າມມາຫາເງິນຢູ່ແຕ່ປະເທດໄທແບບຊີ້ນະ? ເພິ່ນແບບວ່າຢາກຮູ້ ຢາກຮູ້ວ່າເປັນຫຍັງຫັ້ນນະ. ເຮົາກໍເລີຍຊິມາຕອບເນາະ. ສ່ວນຫຼາຍຄົນລາວຊິບໍ່ເຂົ້າໄປໃນຕົວເມືອງຂອງໄອ້ເມືອງຫຼວງຂອງລາວ, ສ່ວນຫຼາຍກໍຊິຂ້າມມາຫາເງິນຢູ່ທີ່ປະເທດໄທພີ່ນ້ອງ. ໂດຍສະເພາະຄົນແຂວງສະຫວັນນະເຂດເນາະ. ແຂວງສະຫວັນນະເຂດນີ້ເປັນແຂວງທີ່ໃຫຍ່ພີ່ນ້ອງ ແລະກະຄົນກໍຫຼາຍ ແລະກະຄົນມາທຳງານປະເທດໄທຄ່ອນຂ້າງທີ່ຈະຫຼາຍ. ການທີ່ເຮົາຈະເຂົ້າໄປໃນເມືອງຫຼວງຂອງປະເທດລາວນີ້ ມັນຄ່ອນຂ້າງທີ່ຈະໄກພີ່ນ້ອງ, ເທົ່າກັບວ່າເຮົາມາຫາເງິນຢູ່ໄທເນາະ. ກໍເລີຍເຮັດໃຫ້ຄົນລາວຫຼາຍຄົນນີ້ບໍ່ໄປພີ່ນ້ອງ. ກໍມີໄປແດ່ ແຕ່ວ່າກໍສ່ວນໜ້ອຍເນາະ, ສ່ວນຫຼາຍກໍຊິຂ້າມມາຫາເງິນຢູ່ໄທ. ແນ່ນອນແຫຼະ ຄືຢ່າງທີ່ທຸກຄົນຮູ້ເນາະ, ຢູ່ໄທກໍອາດຈະແບບເງິນເດືອນຫຼາຍກວ່າບ້ານເຮົາແບບຊີ້ນະ. ແນ່ນອນແຫຼະເນາະ, ບ້ານໃຫຍ່ກັບບ້ານນ້ອຍພີ່ນ້ອງ, ບ້ານເຮົາມັນກໍບ້ານນ້ອຍເນາະ, ຢູ່ໄທກໍບ້ານໃຫຍ່ແບບຊີ້ນະ. ອັດຕາຈ້າງງານ ຫຼືວ່າແບບວ່າເສດຖະກິດມັນກໍດີຢູ່ແລ້ວແບບຊີ້ນະ, ມັນກໍເລີຍເຮັດໃຫ້ຄົນລາວຫຼາຍຄົນນີ້ແບບວ່າຂ້າມມາຫາເງິນຢູ່ທີ່ປະເທດໄທແບບຊີ້ເນາະ. ພີ່ນ້ອງເຊື່ອບໍ່ວ່າມີຫຼາຍຄົນແບບປະສົບຄວາມສຳເລັດເນາະ ມາຫາເງິນຢູ່ໄທ, ອັນນີ້ບ້ານໄດ້ລົດ ໄດ້ແບບວ່າທີ່ໂນ່ນນີ້ນັ້ນຫຼາຍຄົນເດ້ພີ່ນ້ອງ. ອັນນີ້ກໍຂຶ້ນຢູ່ກັບຄົນ ແລ້ວກໍຂຶ້ນຢູ່ກັບແບບວ່າງານການທີ່ເຮົາທຳ ຫຼືວ່າແບບຂຶ້ນຢູ່ກັບຕົວເຮົາເອງນຳຫັ້ນແຫຼະເນາະ. ຖ້າເກີດວ່າເຮົາຕັ້ງໃຈເກັບເງິນ ຕັ້ງໃຈຫາ ຕັ້ງໃຈໃຊ້ ຕັ້ງໃຈຈ່າຍ ຫຼືຫຍັງກໍແລ້ວແຕ່ ແບບຊີ້ເຮົາກໍຊິໄດ້ໃນສິ່ງທີ່ເຮົາຢາກໄດ້, ເຮົາປະຢັດເງິນໄດ້ ເຮົາກໍໄດ້ພີ່ນ້ອງ. ຄືແບບວ່າຄົນລາວກໍແບບວ່າຫຼາຍໆຄົນກໍແບບໄດ້ຫຼາຍສິ່ງຫຼາຍຢ່າງພີ່ນ້ອງ. ເຫດຜົນທີ່ແບບວ່າເຂົ້າມາທຳງານຢູ່ທີ່ປະເທດໄທ ແບບມາໄທອະມາງ່າຍພີ່ນ້ອງ. ສອງມາແບບວ່າພາສາກໍໃກ້ຄຽງກັບພາສາລາວເຮົາເນາະ. ຄົນລາວເອງກໍວ່າ ເອີ ເຮົາໄປໄທນີ້ແຫຼະແບບງ່າຍສຸດແລ້ວ, ການຊິໄປໃຊ້ຊີວິດ ຫຼືວ່າການຢູ່ການກິນ ວັດທະນະທຳອີ່ຫຍັງມັນກໍຄ້າຍໆກັບຄົນລາວແບບຊີ້ນະ. ກໍເລີຍເຮັດໃຫ້ຄົນລາວນີ້ແບບຢາກມາໄທຊະສ່ວນຫຼາຍ. ສ່ວນຫຼາຍກໍຊິບໍ່ເຂົ້າໄປໃນຕົວເມືອງ ເພາະວ່າແນ່ນອນແຫຼະເນາະ ໃນຕົວເມືອງເຂົ້າໄປກໍມັນກໍໄກ, ສອງມາກໍແບບວ່າເງິນເດືອນກໍບໍ່ໄດ້ສູ້ໄອ້ຢູ່ທີ່ຝັ່ງໄທແບບຊີ້ນະ. ຄົນລາວເອງກໍເລືອກທີ່ຈະມາໄທ ແລ້ວກໍຖ້າເກີດວ່າເຮົາແບບວ່າອອກມາຈາກປະເທດເຮົາແບບຊີ້ ເຮົາກໍໄດ້ປະສົບການໃໝ່ໆ ພີ່ນ້ອງ, ໄດ້ຮຽນຮູ້ສິ່ງໃໝ່ໆ ເຮົາຄິດວ່າມັນກໍເປັນຂໍ້ດີເດ້ພີ່ນ້ອງ. ການທີ່ເຮົາຢູ່ຕ່າງປະເທດ ຢູ່ຕ່າງຖິ່ນຕ່າງແດນ ມັນກໍໄດ້ແບບວ່າຄວາມຮູ້ ຫຼືວ່າໄດ້ປະສົບການສິ່ງໃໝ່ໆຊີ້ນະ. ການທີ່ເຮົາມາໃຊ້ຊີວິດຢູ່ທີ່ປະເທດໄທ ຖາມວ່າຢູ່ໄທແຕກຕ່າງກັບບ້ານເຮົາບໍ່? ມັນກໍມີແດ່ແຕກຕ່າງພີ່ນ້ອງ, ແຕ່ວ່າມັນກໍຄ້າຍໆກັນແຫຼະເນາະ, ກໍບໍ່ມີຫຍັງແບບວ່າຂະໜາດນັ້ນນະ, ແຕ່ວ່າກໍມີແຕກຕ່າງໜ້ອຍໜຶ່ງ. ແລ້ວກໍຄົນທີ່ມາຢູ່ໄທກໍຖາມວ່າປັບຕົວຫຼາຍບໍ່? ກໍປັບຕົວກໍບໍ່ໄດ້ຫຼາຍປານໃດພີ່ນ້ອງ, ກໍປັບຕົວກໍອາດຈະມີແບບມາລະຍາດທາງສັງຄົມເນາະ, ແລ້ວກໍຢູ່ແບບຢູ່ໃຫ້ເປັນແບບຊີ້ນະ, ຢ່າສ້າງຄວາມວຸ່ນວາຍ, ຢ່າແບບເຮັດຄືຢູ່ບ້ານຕົວເອງແບບຊີ້ນະ. ເຮົາມາອາໄສບ້ານເມືອງຄົນອື່ນນະເນາະ, ອັນນີ້ເຮົາກໍຕ້ອງເຂົ້າໃຈກ່ອນເດີພີ່ນ້ອງ. ສຳລັບຄົນລາວເນາະ ເຮົາກໍຕ້ອງເຂົ້າໃຈວ່າເຮົາມາອາໄສບ້ານເມືອງຄົນອື່ນ, ເຮົາກໍຕ້ອງທຳໂຕໃຫ້ດີ, ຕ້ອງຢູ່ໃຫ້ເປັນ. ຖ້າເຮົາແບບຊິທຳໂຕກາງ, ຊິທຳໂຕແບບມີບັນຫານີ້ມັນບໍ່ໄດ້ພີ່ນ້ອງ. ເຮົາຢູ່ບ້ານເມືອງຄົນອື່ນເນາະ, ມັນບໍ່ແມ່ນບ້ານເມືອງເຮົາ. ອັນນີ້ກໍພະຍາຍາມແບບທຳໂຕໃຫ້ດີພີ່ນ້ອງ. ເຮົາຄົນໜຶ່ງແຫຼະເນາະ, ຕັ້ງແຕ່ເຮົາມາຢູ່ໄທນີ້ 6-7 ປີນີ້ ເຮົານີ້ບໍ່ເຄີຍແບບສ້າງຄວາມວຸ່ນວາຍໃຫ້ປະເທດໄທພີ່ນ້ອງ. ເຮົາຮູ້ວ່າເຮົາເປັນຜູ້ອາໄສເນາະ, ອັນນີ້ບໍ່ໄດ້ແມ່ນວ່າເວົ້າໃຫ້ຕົວເອງດູດີເດ້, ເວົ້າຄວາມເປັນຈິງອະເນາະ. ເຮົາຮູ້ວ່າເຮົາເປັນຜູ້ອາໄສ ແລ້ວກະມັນບໍ່ແມ່ນບ້ານເມືອງເຮົາ, ເຮົາບໍ່ຄວນທີ່ຈະເຮັດແບບມາລະຍາດບໍ່ດີອີ່ຫຍັງແບບຊີ້ນະ ໃນຄວາມຄິດເຮົາອະນະ. ແຕ່ວ່າສຳລັບຄົນອື່ນອາດຈະບໍ່ຮູ້ພີ່ນ້ອງ, ຫຼາຍຄົນກໍຫຼາຍເປັນ. ຄົນເຮົາມັນກໍຄິດບໍ່ຄືກັນເນາະ, ຄືຕາມຂ່າວຕາມໂຊຊຽວຕ່າງໆແຫຼະ, ບາງຄົນອາດຈະນິໄສບໍ່ດີກໍມີ. ເຮົາວ່າ ສຳລັບເຮົາ ເຮົາວ່າມັນກໍມີທຸກທີ່ ມີທຸກບ່ອນ ມີທຸກຄົນ ມີທຸກໄອ້ອົງກອນ ມີທຸກປະເທດແຫຼະພີ່ນ້ອງ, ມີຄົນດີແລ້ວກໍຄົນບໍ່ດີເນາະ. ເຮົາກໍແຍກແຍະ ອັນໃດຄົນດີກໍ ອັນໃດຄົນບໍ່ດີ ເຮົາກໍຕ້ອງແຍກອອກຈາກກັນພີ່ນ້ອງ. ເຮົາຢ່າເໝົາລວມເນາະ, ເຮົາກໍຄົນໜຶ່ງແຫຼະ ແບບເຮົາກໍຕ້ອງແບບວ່າແຍກອອກວ່າອັນໃດຄົນດີ ອັນໃດຄົນບໍ່ດີແບບຊີ້ນະ. ຄົນລາວກໍມີຄົນດີກໍຫຼາຍ ຄົນບໍ່ດີກໍຫຼາຍພີ່ນ້ອງ, ກໍແລ້ວແຕ່ເຈືອປົນກັນນັ້ນແຫຼະພີ່ນ້ອງ. ບໍ່ວ່າຊາດໃດກໍແລ້ວແຕ່ເນາະ, ມັນກໍຕ້ອງມີຄົນດີແລ້ວກໍຄົນບໍ່ດີ ເປັນທຳມະດາຂອງມະນຸດເຮົາເນາະ. ຖ້າເກີດວ່າມັນດີໄປທຸກຄົນ ມັນກໍຄົງບໍ່ມີຕຳຫຼວດ ຄົງບໍ່ມີເຈົ້າໜ້າທີ່ອີ່ຫຍັງ ແມ່ນບໍ່ລະພີ່ນ້ອງ? ມັນກໍ ໂລກໃບນີ້ຂອງເຮົາມັນກໍໜ້າຢູ່ຂຶ້ນຫຼາຍພີ່ນ້ອງ, ຖ້າເກີດວ່າມີແຕ່ຄົນດີໆຫັ້ນນະ. ມັນກໍເປັນທຳມະດາຂອງຄົນ, ບໍ່ວ່າຊິຄົນ ຫຼືວ່າແບບສັດອີ່ຫຍັງກໍແລ້ວແຕ່ ມັນກໍມີດີກັບບໍ່ດີພີ່ນ້ອງ, ມັນເປັນທຳມະດາເນາະ, ອັນນີ້ກໍຕ້ອງເຂົ້າໃຈເນາະ. ກໍນັ້ນແຫຼະພີ່ນ້ອງ, ກໍຢູ່ໄທອະ ມັນກໍຢູ່ງ່າຍຊີ້ເນາະ, ແລ້ວກໍຫາເງິນກໍຫາງ່າຍກວ່າບ້ານເຮົາພ້ອມຊີ້ນະ, ແລ້ວກໍມັນກໍໃຊ້ຊີວິດ ມັນກໍສະດວກສະບາຍພ້ອມ, ກໍຄົນລາວເອງກໍເລືອກທີ່ຈະມາຫາເງິນຢູ່ໄທແບບຊີ້ນະ. ກໍແນ່ນອນແຫຼະເນາະວ່າ ກໍຢ່າງທີ່ເຮົາຮູ້ວ່າຄ່າແຮງຢູ່ບ້ານເຮົາກັບຢູ່ໄທຕ່າງກັນແບບຊີ້ນະ. ມັນກໍເປັນທຳມະດາພີ່ນ້ອງ ຄືຢ່າງເຮົາເວົ້າວ່າບ້ານນ້ອຍກັບບ້ານໃຫຍ່ມັນກໍຕ່າງກັນຢູ່ແລ້ວເນາະ ເພາະວ່າເຮົາກໍຕ້ອງມອງແບບຫຼາຍໆດ້ານ ຫຼາຍໆແບບສິ່ງຫັ້ນນະ ມັນບໍ່ຄືກັນນະ ເຮັດໃຫ້ແບບຄົນຕາມບ້ານນອກ ຕາມຊົນນະບົດ ຄົນລາວແບບຊີ້ນະ ກໍຕ້ອງແບບເຂົ້າມາຫາເງິນຢູ່ທີ່ປະເທດໄທຄ່ອນຂ້າງທີ່ຈະຫຼາຍ. ປັດຈຸບັນນີ້ແຮ່ງຫຼາຍພີ່ນ້ອງ ບໍ່ວ່າຊິໜ້າເກົ່າໜ້າໃໝ່ເນາະ ແບບມາຫາເງິນຢູ່ໄທຄ່ອນຂ້າງທີ່ຈະຫຼາຍພີ່ນ້ອງ ເພາະວ່າປັດຈຸບັນນີ້ເນາະ ແບບວ່າຢູ່ບ້ານເຮົາອະ ຫຼັງຈາກທີ່ແບບໂລກລະບາດຜ່ານໄປພີ່ນ້ອງ ແບບມັນບໍ່ຄືເກົ່າເນາະ ແບບຄ່າຄອງຊີບມັນກໍສູງຂຶ້ນ ຫາເງິນກໍຫາຍາກ ຄ່າໃຊ້ຈ່າຍມັນກໍແບບຫຼາຍແບບຊີ້ນະ. ສັງເກດບໍ່ວ່າຄົນປັດຈຸບັນນີ້ ບໍ່ວ່າຊິເປັນແບບວ່າຄົນໄທຄົນລາວກໍແລ້ວແຕ່ພີ່ນ້ອງ ຫຼືວ່າທົ່ວໂລກໃບນີ້ ສັງເກດເບິ່ງວ່າຊິມີອັນລູກໜ້ອຍເນາະ ອັດຕາແບບວ່າເດັກນ້ອຍເກີດໃໝ່ນີ້ຄ່ອນຂ້າງທີ່ຈະໜ້ອຍ ເພາະວ່າຄືຢ່າງເຮົາເວົ້າວ່າມັນແບບບໍ່ໄຫວກັບແບບວ່າຄ່າໃຊ້ຈ່າຍເນາະ ຂະໜາດຄົນລວຍແທ້ໆອະ ຍັງແບບວ່າບໍ່ຄ່ອຍມີລູກຫຼາຍພີ່ນ້ອງ ພາສາຫຍັງແບບຄົນຄືເຮົາເຈົ້າຂ້ອຍຊາວບ້ານຈັ່ງຊີ້ເນາະ ແຮ່ງແບບຍາກທີ່ຈະມີລູກຫຼາຍ ມັນມີບໍ່ໄດ້ອະພີ່ນ້ອງ ລູກຫຼາຍເນາະ ແບບວ່າທຸກສິ່ງທຸກຢ່າງມັນໃຊ້ເງິນນະເນາະ ເງິນໄປເບິດ ອີ່ຫຍັງກໍເງິນ ແບບຄອດອອກມາປຶບ ມັນກໍໃຊ້ເງິນແລ້ວນະ ກໍເລີຍເຮັດໃຫ້ແບບບໍ່ຄ່ອຍທີ່ຈະມີລູກຫຼາຍແບບຊີ້ນະພີ່ນ້ອງ. ສ່ວນຫຼາຍກໍຊິມີໜຶ່ງຄົນ ສອງຄົນປະມານນັ້ນ ເພາະວ່າມັນບໍ່ໄຫວດອກພີ່ນ້ອງ ຄ່າໃຊ້ຈ່າຍເນາະ ຊຸມື້ນີ້ເນາະ ເງິນທອງມັນກໍຫາຍາກແບບຊີ້ ໂດຍສະເພາະແບບວ່າຄົນຕາມບ້ານນອກ ຕາມຊົນນະບົດແບບຊີ້ພີ່ນ້ອງ ບໍ່ຮູ້ວ່າຊິຫາໃສເນາະ ການທີ່ລ້ຽງລູກ ການທີ່ຫຍັງແບບຊີ້ ມັນກະບໍ່ໄດ້ງ່າຍໆເດ້ພີ່ນ້ອງ ຍຸກສະໄໝມັນປ່ຽນນະເນາະ ບໍ່ຄືລຸ້ນພໍ່ລຸ້ນແມ່ເຮົາ ລຸ້ນພໍ່ລຸ້ນແມ່ເຮົານີ້ ໂອ້ ມີລູກຢູ່ບາງຄົນ 12 ຄົນ 11 ຄົນກໍມີເດ້ພີ່ນ້ອງ. ຄົນໃນໝູ່ບ້ານເຮົາມີລູກຢູ່ປະມານ 12 ຄົນນະເນາະ ເຂົາເຈົ້າລ້ຽງໃຫຍ່ເບິດພີ່ນ້ອງ ເຂົາເຈົ້າເກັ່ງເດ້ ຄົນສະໄໝກ່ອນນະ. ເຮົາຄິດວ່າຄົນສະໄໝກ່ອນນະເນາະ ແບບວ່າມັນຕ່າງກັບຄົນສະໄໝນີ້ພີ່ນ້ອງ. ໜຶ່ງມາຄົນສະໄໝກ່ອນເຮົາວ່າມີຄວາມອົດທົນສູງ ສອງມາແບບວ່າຄວາມຈະເລີນມັນແບບຍັງບໍ່ທັນເຂົ້າມາແບບຊີ້ນະ ແລ້ວກະຄວາມຄິດຄວາມອ່ານຫຼືຫຍັງກໍແລ້ວແຕ່ແບບຊີ້ ມັນກະຍັງບໍ່ທັນສະໄໝຂຶ້ນ. ແຕ່ປັດຈຸບັນນີ້ຄົນເຮົາອະ ໜຶ່ງມາກໍຄືແບບໃຈຮ້ອນຂຶ້ນ ສອງມາກໍບໍ່ຄ່ອຍມີຄວາມອົດທົນພີ່ນ້ອງ. ຄົນໃນປັດຈຸບັນນີ້ນະ ບໍ່ວ່າເຈົ້າວ່າຂ້ອຍ ອັນນີ້ບໍ່ໄດ້ວ່າຜູ້ໃດເດີ ເຮົາກໍເປັນຄືກັນພີ່ນ້ອງ. ມັນແບບຄືຍຸກສະໄໝມັນສະໄໝໃໝ່ອະເນາະ ແບບມັນບໍ່ມີແລ້ວແບບວ່າຕຳເຂົ້າຫາບນ້ຳແບບຊີ້ນະ ມັນກໍເລີຍເຮັດໃຫ້ຄົນລຸ້ນໃໝ່ນີ້ບໍ່ຄ່ອຍແບບວ່າມີຄວາມອົດທົນຄືຄົນລຸ້ນເກົ່າ. ຄົນລຸ້ນເກົ່ານີ້ຊິມີຄວາມອົດທົນຄ່ອນຂ້າງທີ່ຈະສູງພີ່ນ້ອງ. ເມື່ອກ່ອນເນາະ ເຂົາເຈົ້າຕຳເຂົ້າເອງ ຫາບນ້ຳ ແບບເຮັດນັ້ນເຮັດນີ້ ເຂົາເຈົ້າເຮັດເອງເບິດ ບໍ່ມີເຄື່ອງຈັກເຄື່ອງຫຍັງເນາະ ເຂົາເຈົ້າຊິມີຄວາມອົດທົນພີ່ນ້ອງ. ບໍ່ຮູ້ວ່າອົດທົນ ຫຼືວ່າຕ້ອງຈຳເປັນ ບໍ່ຈຳເປັນຕ້ອງເຮັດ ຫຼືວ່າກັບການແບບວ່າຊິນຊາກັບແບບວ່າເຮົາແບບໃຊ້ຊີວິດປະຈຳວັນຢູ່ແລ້ວແບບຊີ້ນະ. ແຕ່ພໍຄົນລຸ້ນໃໝ່ປຶບ ມັນສະບາຍເດ້ພີ່ນ້ອງ ຄວາມອົດທົນມັນກໍໜ້ອຍຈັ່ງຊີ້ນະ. ຕອນນີ້ກໍຕຳເຂົ້າກໍບໍ່ໄດ້ຕຳ ສີເຂົ້າສີຫຍັງກໍເຄື່ອງຈັກຢ່າງດຽວ ໄຖໄຮ່ໄຖນາກໍເຄື່ອງຈັກແບບຊີ້ນະ. ເມື່ອກ່ອນກໍງົວຄວາຍໄຖນາເນາະ. ຄົນສະໄໝກ່ອນເຂົາເຈົ້າມີຄວາມອົດທົນ ແລະເຂົາເຈົ້າເກັ່ງເດ້ພີ່ນ້ອງ ແຕ່ຄົນສະໄໝນີ້ບໍ່ຄ່ອຍມີຄວາມອົດທົນເນາະ ເພາະວ່າຍຸກສະໄໝມັນປ່ຽນນະເນາະ. ນີ້ເຮົາກໍຕ້ອງເຂົ້າໃຈເນາະ ເພາະຍຸກສະໄໝມັນປ່ຽນ ຄົນເຮົາກໍຢາກສະບາຍຂຶ້ນ ແລ້ວກໍມັນແບບວ່າບໍ່ຄ່ອຍມີຄວາມອົດທົນກັນປານໃດພີ່ນ້ອງ. ໃນຍຸກສະໄໝນີ້ນະ ມັນປ່ຽນໄປຫຼາຍພີ່ນ້ອງ ກໍເລີຍເຮັດໃຫ້ຄົນລຸ້ນໃໝ່ນີ້ບໍ່ຄ່ອຍມີລູກຫຼາຍ ເພາະວ່າບໍ່ໄຫວແບບວ່າຄ່າໃຊ້ຈ່າຍພີ່ນ້ອງ ຄ່າໃຊ້ຈ່າຍມັນຄ່ອນຂ້າງທີ່ຈະຫຼາຍເນາະ. ລູກເກີດມາກໍຈ່າຍຄ່ານັ້ນຄ່ານີ້ໂນ່ນນີ້ນັ້ນ ແຕ່ຄົນສະໄໝກ່ອນກໍບໍ່ໄດ້ຈ່າຍອີ່ຫຍັງມາກມາຍ ຄອດລູກກໍຄອດຕາມແບບໝໍຕຳແຍ ໝໍໃນໝູ່ບ້ານແບບຊີ້ນະ ກໍຄອດໄດ້ແບບຊີ້ນະ. ແຕ່ປັດຈຸບັນນີ້ສ່ວນຫຼາຍກໍມີແຕ່ໄປຄອດໂຮງບານແບບຊີ້ ໄປຄອດໂຮງບານກໍຕ້ອງເສຍຄ່າໃຊ້ຈ່າຍໂນ່ນນີ້ນັ້ນ ໂອ້ ມັນຄ່າໃຊ້ຈ່າຍຫຼາຍພີ່ນ້ອງ. ແລ້ວກໍລ້ຽງລູກທຸກມື້ນີ້ມັນກໍມີຄວາມສ່ຽງສູງພີ່ນ້ອງ. ສູງຈັ່ງໃດ? ສູງແບບວ່າໃຫຍ່ຂຶ້ນມາແລ້ວບໍ່ຮູ້ວ່າຊິເປັນຈັ່ງໃດເນາະ. ເຮົາກໍຄົນໜຶ່ງແຫຼະ ເຮົາທຳໃຈໄວ້ເລີຍວ່າການລ້ຽງລູກນີ້ ເຮົາບໍ່ຫວັງອີ່ຫຍັງມາກມາຍ ຂໍແຕ່ວ່າໃຫ້ເຂົາເອົາໂຕເຂົາລອດນີ້ພໍ. ແຕ່ວ່າລຸ້ນສະໄໝກ່ອນນີ້ລ້ຽງລູກນີ້ ຄືແບບລ້ຽງລູກ ມີລູກຫຼາຍເທົ່າໃດແຮ່ງດີເນາະ ສະໄໝກ່ອນນະພີ່ນ້ອງ ເພາະວ່າໄດ້ອາໄສໄປເພິ່ງເຮັດວຽກເຮັດງານແບບຊີ້ນະ ສ່ວນຫຼາຍກໍຊິເປັນແບບນັ້ນ. ແຕ່ປັດຈຸບັນນີ້ລູກຫຼາຍຍິ່ງປວດຫົວຫຼາຍພີ່ນ້ອງ ເພາະວ່າຍຸກສະໄໝນີ້ເນາະ ບໍ່ວ່າຊິເປັນແບບເຂົ້າຢາປາປີ້ງ ໂນ່ນນີ້ນັ້ນເຂົ້າມາ ໂອ້ ຫຼາຍສິ່ງຫຼາຍຢ່າງພີ່ນ້ອງ ເດັກນ້ອຍດູດບຸຫຼີ່ໄຟຟ້າ ກິນເຫຼົ້າກິນເບຍ ໂອ້ໂຫ ປວດຫົວພີ່ນ້ອງໃນປັດຈຸບັນນີ້ເນາະ. ກໍເລີຍເຮັດໃຫ້ຄົນປັດຈຸບັນນີ້ບໍ່ຄ່ອຍທີ່ຈະມີລູກຫຼາຍ ເພາະວ່າອັດຕາສ່ຽງສູງພີ່ນ້ອງ ການທີ່ມີລູກເນາະໃນປັດຈຸບັນນີ້. ຖ້າເຮົາມີບຸນວາສະໜາ ເຮົາກໍຖືກລາງວັນທີໜຶ່ງ ກໍຄືມີລູກດີພີ່ນ້ອງ. ຖ້າຜູ້ໃດແບບບໍ່ມີບຸນວາສະໜາ ກໍຄືຢ່າງທີ່ຮູ້ ມັນກໍລ້ຽງລູກກໍລ້ຽງໄດ້ແຄ່ໂຕເຂົາພີ່ນ້ອງ ໃຈເຂົາມັນລ້ຽງບໍ່ໄດ້. ເຖິງແມ້ເຮົາຊິບອກເຂົາວ່າໃຫ້ເຮັດດີທຳດີ ເຂົາບໍ່ຢາກເຮັດ ໃຈເຂົາບໍ່ໄດ້ ມັນກໍບໍ່ໄດ້ຢູ່ດີພີ່ນ້ອງ. ອັນນີ້ກໍຕ້ອງແບບວ່າເຂົ້າໃຈເນາະ ແລ້ວກໍເຮັດໃຫ້ຄົນທຸກມື້ນີ້ມັນກໍບໍ່ຄ່ອຍມີລູກກັນຫຼາຍພີ່ນ້ອງ ເພາະວ່າຄືຢ່າງເຮົາເວົ້າ ມັນກໍອັດຕາສ່ຽງຄ່ອນຂ້າງທີ່ຈະສູງ. ສຳລັບເຮົາໄດ໋ ເຮົາຄິດວ່າຈັ່ງຊັ້ນ ມັນອາດຈະແບບດູແບບໂຫດຮ້າຍບໍ່ ແຕ່ສຳລັບເຮົາ ເຮົາຄິດໄດ໋ ແບບວ່າການທີ່ມີລູກຫຼາຍທຸກມື້ນີ້ ມັນອັດຕາສ່ຽງສູງ ການທີ່ຈະເກເລນີ້ ມັນ 99% ກໍວ່າໄດ້ເດ້ພີ່ນ້ອງເນາະ. ໜ້ອຍທີ່ຈະແບບບໍ່ຄ່ອຍເກເລເນາະ ມັນຊີວິດໄວລຸ້ນນະ ມັນບໍ່ຄ່ອຍຄິດຫຍັງດອກພີ່ນ້ອງ. ເຮົາກໍຕ້ອງເຂົ້າໃຈເຂົາວ່າໄວລຸ້ນນະເນາະ ໜ້ອຍຄົນທີ່ຈະຄິດໄດ້ອະ ສ່ວນຫຼາຍມັນກໍຊິຄິດບໍ່ຄ່ອຍໄດ້ກັນດອກພີ່ນ້ອງ. ເຮົາກໍເຄີຍຜ່ານຊີວິດໄວລຸ້ນມາແລ້ວ ແຕ່ວ່າຍຸກສະໄໝເຮົາມັນກໍຍັງບໍ່ທັນແບບ ຍັງບໍ່ທັນມີແບບກ່ຽວກັບພວກແບບວ່າ ສິ່ງມຶນເມົາ ສິ່ງເສບຕິດອີ່ຫຍັງແບບຊີ້ ຍັງບໍ່ທັນຫຼາຍເນາະ. ແຕ່ປັດຈຸບັນນີ້ເບິ່ງແດ່ ມີບຸຫຼີ່ໄຟຟ້າ ມີທ່ອມ ມີໂນ່ນນີ້ນັ້ນເຂົ້າມາ ໂອ້ ມັນຫຼາຍຢ່າງພີ່ນ້ອງ. ກໍເລີຍເຮັດໃຫ້ເຮົາວ່າຄິດວ່າ ເອີຍ ຍຸກສະໄໝນີ້ບໍ່ຄວນທີ່ຈະມີລູກຫຼາຍເນາະ ປະມານນັ້ນແຫຼະພີ່ນ້ອງ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ກໍຂອບຄຸນພີ່ນ້ອງຫຼາຍໆເນາະ ທີ່ເສຍສະຫຼະເວລາເຂົ້າມາເບິ່ງມາຊົມ. ເອົາໄວ້ພໍ້ກັນຄລິບໜ້າພີ່ນ້ອງ. ສະບາຍດີ ສະຫວັດດີຄັບຜົມ.